ໜາວແລ້ວ ປານໃດຊິມາຂໍ. ເອົາແມ່ເຖົ້າເອີຍ ລູກເຂີຍມາແລ້ວ ແມ່ເຖົ້າແກ້ວ ຊ່ວຍເປີດປະຕູໃຫ້ແດ່ ມື້ສັນວັນດີ ມື້ນີ້ເຖິງເຖົ້າແກ່ ພ້ອມພາກັນແຫ່ລູກເຂີຍແມ່ເຖົ້າມາ. ເຮົາຍັງຢູ່ບ້ານນາດີຢູ່ພີ່ນ້ອງ ຍັງຢູ່ບ້ານນາດີ. ດຽວບໍ່ຕຽງຄຳຊິໄປຫານ້ອງພອຍໜ້ອຍໜຶ່ງ. ໃສ່ກິງມາເບິ່ງດູເຮີ້ຍ ກິງມາພີ້ນະ ກິງມາເບິ່ງດູ ມາ ມາ ກິງມາເບິ່ງດູ ມາ ຕີນລົດ ຕີນລົດ ຕີນລົດມາ. ອໍ ນີ້ບ້ານນາດີພີ່ນ້ອງ ເພິ່ນມີທາງຄອນກຣີດໄດ໋ ປີນີ້ຖ້າເບິ່ງ. ມາ ກິງມາ ລັອກ ມາ ກິງມາລູກ ກິງມາ. ໄປ ດຽວພາບ່າວສຸກໄປຂໍສາວພອຍກ່ອນ. ເອົາຫຍັງລູກ ມະຂາມບໍ? ເພິ່ນໄດ້ກິນຂະໜົມລະ. ຢູ່ ມື້ນີ້ຊິ ມື້ນີ້ແຕ່ເຮົາຊິໄປຂໍສາວພອຍເພິ່ນ ມາສອງອ້າຍນ້ອງ ເຖົ້າແກ່ລຸງຕາກັບບໍ່ຕຽງນີ້ລະ. ຊິໄປຂໍລະ ຊິໄປຂໍໂລດລະນີ້ ພະຍາຍາມ ພະຍາຍາມ ໄປຂໍເລີຍ ຂໍໄວ້ເລີຍ ຈັກໜ້ອຍຄົນອື່ນຊິມາຂໍກ່ອນ. ນີ້ ເອົາຜ້າ ເອົາເສື້ອມາຮຽບຮ້ອຍ. ເສື້ອສີຊົມພູອີກນີ້ ບ່າວສຸກເອົາມານີ້ ຕຽມຊິຫອບຜ້າຫອບໝອນມາຢູ່ນຳເລີຍແຫຼະ ບໍ່ໄດ້ຄຶດຫຍັງຫຼາຍເລີຍແຫຼະ. ໂອ້ ບໍ່ໄດ້ມາດົນນະ ຢູ່ຢູ່ບໍ່? ສາວພອຍ ສາວພອຍເອີຍ ຢູ່ຢູ່ບໍ່? ເອົາມາລະເວີຍ ເຂີຍມາລະຫວາ. ເອົາແມ່ເຖົ້າເອີຍ ລູກເຂີຍມາແລ້ວ ແມ່ເຖົ້າແກ້ວ ຊ່ວຍເປີດປະຕູໃຫ້ແດ່ ມື້ສັນວັນດີ ມື້ນີ້ເຖິງເຖົ້າແກ່ ພ້ອມພາກັນແຫ່ລູກເຂີຍແມ່ເຖົ້າມາ. ໂອ້ຍ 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 ລ້ຽງໄວ້ຢູ່ບໍ່ງົວຫາ? ກຽມເຮັດດອງແລ້ວໄດ໋ນີ້ໄດ໋ ມາແລ້ວໄດ໋ນີ້ ເຫັນບໍ່ນີ້? ຂັນໝາກກໍມາແລ້ວ ເສື້ອຜ້າໝອນແມ່ນຫຍັງກໍເອົາມາເບິດແລ້ວໄດ໋ ແມ່ເຖົ້າເອີຍ. ເຮັດແນວໃດບັດນີ້ ຊິມາຢູ່ເລີຍໄດ໋ບັດນີ້ ເຫັນບໍ່ນີ້ ຜ້າຫົ່ມຜ້າແພຖືມາຮຽບຮ້ອຍແລ້ວ. ເອົາ ເອົາໄໝ ສາວພອຍວ່າ ດຽວເອົາມາເຮັດຄາດດອກ ເອົາ ມາຂໍເລີຍໄດ໋ນີ້ໄດ໋. ມີເຂົ້າຈີ່ກ້ອນໜຶ່ງກັບຜ້າຫົ່ມຜືນໜຶ່ງ ຊິມາຢູ່ນຳເລີຍໄດ໋ນີ້ໄດ໋ ໄດ້ຢູ່ບໍ່? ເຕັດບາດນີ້ ບໍ່ໄດ້ມາດົນແລ້ວ ພໍດີມີໂອກາດ ດົນເຕີບເນາະ ດົນ ດົນ ດົນແຮງ ດົນແທ້ດົນວ່າ. ເຂົ້າຈີ່ມາແຕ່ວຽງ ມາແຕ່ວຽງບໍ່ທັນຮອດເຮືອນ. ມື້ແລງນີ້ກໍຊິນອນພີ້ເພິ່ນເວົ້າ. ເຮັດແນວໃດບາດນີ້? ເອົາ ຜ້າຫົ່ມກໍເອົາມາແລ້ວ ຍັງແຕ່ໝອນ. ເຮັດແນວໃດ? ໝອນ ໝອນລະເອົາຢູ່ພີ້ເດີ. ຜ້າຫົ່ມລະບ່າວສຸກເອົາມາແລ້ວ ອຸ່ນໄດ໋. ລອງຕຸ້ມນຳກັນລອງເບິ່ງດູ. ໄປຕຸ້ມໃຫ້ແດ່ ຕຸ້ມເບິ່ງດູ ຕຸ້ມຄົນດຽວຫັ້ນແຫຼະ ບໍ່ໄດ້ໃຫ້ຕຸ້ມກັບບ່າວສຸກດອກ. ໂອ້ຍ ໃຫ້ສຸກຕຸ້ມໃຫ້ບໍ່? ໃຫ້ສຸກຕຸ້ມໃຫ້ບໍ່? ອຸ່ນໃດ໋ນ້ອງພອຍ ມັນໜາໆເລີຍໄດ້. ອຸ່ນແຮງ. ເອີຍ ອູ້ຍ ໂອ້ຍ ເສັດບາດ. ຢ່າຟ້າວເຂົ້າໃຈຜິດເດີ ນີ້ຄືຄອນເທັນ ມາເຮັດໃຫ້ເຂົາຜິດດຽວ ເຮັດໃຫ້ເຂົາຜິດກັນນີ້ລະ. ພຸ້ນບໍ່ອີ່ລະ ມັກບໍ່? ມັກ. ຖາມວ່າມັກອ້າຍສຸກບໍ່? ກະດົນແລ້ວພີ່ນ້ອງ ດົນ ດົນ ບໍ່ໄດ້ມາ ເພິ່ນກະເລີຍ ດົນອີ່ຫຼີທີ່ບໍ່ໄດ້ມາຫານ້ອງພອຍ. ອັນນີ້ຄືຊິເອົາຕາງຊ່ອຍກ່ອນເລີຍ. ບໍ່ແມ່ນເນາະ ບໍ່ແມ່ນ ຫຍອກໆ ເອົາມາຕ້ອນ ມາຕ້ອນ ມາຕ້ອນ. ໃຜຊິມາຊ່ອຍດອກຊ່ອຍດອງຫຍັງ ສາວພອຍຍັງໂສດຢູ່. ບໍ່ ຍັງໂສດຢູ່ ຍັງໂສດຢູ່. ໂອ້ຍ ເອົາມາຊ່ອຍດອງລ່ວງໜ້າ ບໍ່ໄດ້ ຊ່ອຍຫຍັງ ເຮົາຊິມາຂໍຢູ່ ຊິມາຊ່ອຍເຮັດຫຍັງ ນັ້ນລະເນາະ. ສາວພອຍກໍຢູ່ເຮືອນຕະຫຼອດເນາະ. ນ້ອງພອຍ ຊ່ວງນີ້ເປັນຈັ່ງໃດ? ອ້າຍບໍ່ມາ ງຽບເຫງົາຢູ່ບໍ່? ງຽບເຫງົາ ເຫງົາແຮງເລີຍເນາະ. ລາວວ່າຢາກມາແຕ່ດົນແລ້ວເນາະ ຢາກມາ ຢາກມາແຕ່ດົນ ກາຍມາຢູ່ ເພາະວ່າອ້າຍຊື້ເບຍໄວ້ແກັດໜຶ່ງ ຢ້ານມັນບູດລະປານນີ້ ຍັງບໍ່ໄດ້ເອົາມາ. ຢາກເອົາມາສູ່ພວກເຈົ້າ ແລ້ວກະຢາກເຫັນອັນນ່າ ວິທີການຮ່ອນແອວ ດອກແດກ ດອກແດກຄືເກົ່ານະ. ເອົາ ເຮັດຄອນເທັນໃຫ້ອ້າຍແດ່ບາດໜຶ່ງ. ເດືອນສອງເດືອນແລ້ວວະ. ແມ່ນຫຍັງ? ເຮັດຄອນເທັນເຕັ້ນໃຫ້ອ້າຍແດ່. ເຕັ້ນບໍ່ເປັນ ດຽວເຂົ້າປາກ. ຄັນດຽວເຂົ້າປາກນີ້ ໄດ້ຕະຫຼອດໝົດທຸກທ່າ. ແຕ່ແມ່ເຖົ້າມັກຢູ່ບໍ່ ແມ່ເຖົ້າ ອັນຜ້າຫົ່ມຜືນນີ້? ມັກ ມັກ. ບ່າວສຸກເວົ້າວ່າ ຜ້າຫົ່ມຜືນນີ້ນະ ຄັນໄປຕຸ້ມກັບສາວພອຍແຮງຄືຊິອຸ່ນກວ່ານີ້ວ່າ. ອັນນີ້ບັດເອົາມາໃຫ້ສາວພອຍຕຸ້ມຄົນດຽວ ກໍເລີຍມາໃສ່ຄາລົມໄປຕາຍໃຈອີກແລ້ວບັດ. ໂອ້ ເຮັດຫ້ອງນ້ຳໃໝ່ແລ້ວບໍ ນ້ອງພອຍ? ເຮັດຫ້ອງນ້ຳໃໝ່ແລ້ວ? ຍັງ. ເອົາ ໂຕນັ້ນໂຕເກົ່າຂອງເພິ່ນບໍ? ຂອງນ້ອງພອຍ. ຮະ? ໂຕນັ້ນຂອງນ້ອງພອຍ. ຄິດວ່າຍ້າຍແລ້ວ. ເອົ້າ ຕອນນັ້ນມີແລ້ວຊະບໍ? ມີ. ໂອ້ ອ້າຍບໍ່ເຫັນເນາະ. ເຮົາຊິແມ່ນໄດ້ເອົາມາໄວ້ຫຍັງ? ອັນນີ້ ຊິເຮັດຂັ້ນໄດ. ຊິເຮັດຂັ້ນໄດ ເຮັດຕີນຂັ້ນໄດນີ້. ເປັນໃດ ຢູ່ດີມີແຮງຢູ່ບໍ່ຊ່ວງນີ້? ຢູ່ດີມີແຮງ. ໂລກ ຮູ້ສຶກວ່າໂລກມັນເປັນສີຫຍັງລະ? ຮະ? ໂລກມັນເປັນສີຫຍັງຊ່ວງນີ້? ບໍ່ຮູ້. ມັນເປັນສີຊົມພູ ຫຼືເປັນສີດຳ? ສີຊົມພູ. ແມ່ນເລີຍວ່າຫຍອກ. ຫຍອກ ເອີຍ ເວົ້າແທ້ໂລດນະ. ດົນໆ ຢາກມາຫານ້ອງເພິ່ນເທື່ອໜຶ່ງ ກະບໍ່ໄດ້ມາກິນສີມືເພິ່ນ ອາຈິນອາບ້ອງດົນເຕີບລະພີ່ນ້ອງເອີຍ. ດົນອີ່ຫຼີໃດເນາະ ແຕ່ປີກາຍນີ້ເນາະ ອ້າຍບໍ່ໄດ້ມາເນາະ. ຈົນຮອດປີນີ້ຈັ່ງຊິໄດ້ມາ. ດຽວ ພອຍ ອັນທີ່ມານັ່ງເຫງົາຢູ່ນີ້ ຄິດຮອດຜູ້ໃດເນາະ? ຜູ້ບ່າວ. ຜູ້ບ່າວຢູ່ໃສເດເນາະ ຄືບໍ່ມາຫານ້ອງພອຍເລີຍ? ປານໃດຈັ່ງຊິມາຫາເນາະ? ຊິໃຫ້ອັນນ່າ ບ້ານນາດີມີນາແຊງພຸ້ນບໍ່ ຈັ່ງຊິມາຂໍ? ໂອ້ ມີລ້ຽງງົວອີກບໍ່ນີ້? ອໍ ອັນນີ້ມັນເກີດມື້ໃດອັນນີ້? ມື້ຄືນ. ໂອ້ ໄດ້ບໍ່ນ້ອງມັນຫະ? ບໍ່ໄດ້. ລຽບຮ້ອຍ ມັນກິນໄປລຽບຮ້ອຍ. ໄດ້ໂຕຜູ້ໂຕແມ່ລູກມັນ? ຍັງບໍ່ຮູ້ເລີຍ. ແນມໜ້າມາ ແນມໜ້າມາ. ໂອ້ ອັນນີ້ບໍ່ ນັ້ນ ລ້ຽງງົວໄວ້ເຮັດດອງຫະ? ຈົນເທົ່າງົວອັນນີ້ໃຫຍ່ພຸ້ນແຫຼະເນາະ ແມ່ນບໍ່? ຈົນເທົ່າລູກງົວໃຫຍ່ພຸ້ນແຫຼະ ຈັ່ງຊິອັນແຕ່ງດອງ. ຈັກໂຕແລ້ວນ້ອງພອຍ ງົວນ້ອງພອຍ? ອັນນີ້ງົວເຂົາ. ອັນນີ້ງົວເຂົາຊ້ຳ. ສະຫຼຸບແລ້ວງົວເຮົາຍັງບໍ່ມີ. ຕ້ອງການມີຄົນຊື້ມາໃຫ້ລ້ຽງບໍ່? ໂອ້ ກະດົນເຕີບແລ້ວພີ່ນ້ອງທີ່ບໍ່ໄດ້ຫານ້ອງພອຍ ກະມາປີນີ້ກະໃຫຍ່ເປັນສາວ ໜ້າຮັກເປັນຕາແພງຂຶ້ນ. ຖ້າຢູ່ບໍ່? ຖ້າອ້າຍຕຽງມາຢູ່ບໍ່? ຖ້າ ຖ້າທຸກມື້ເລີຍ. ຖ້າທຸກມື້ເລີຍເນາະ. ແມ່ນ ເພາະວ່າດົນແລ້ວອ້າຍເພິ່ນບໍ່ໄດ້ມາ. ມັນກະຂາດສີສັນໄປເນາະ. ແມ່ນ ພີ່ນ້ອງບ້ານນາດີກະຊິເຫງົາໆໄປໜ້ອຍໜຶ່ງ ມາມື້ແລກປຸບກະແມ່ນນີ້ເຮໄປເລີຍ. ແມ່ນ ບ່າວຕຽງກະເລີຍພາບ່າວສຸກວ່າຊິມາທາບທາມເບິ່ງຄ່າດອງນ້ອງພອຍວ່າຕົກເດືອນ 4 ພຸ້ນແຫຼະຈັ່ງຊິມາຂໍເດີ. ເດືອນ 4 ອ້າຍຊິມາ ອ້າຍຊິອັນພາຜູ້ເຖົ້າຜູ້ແກ່ມາຂໍນ້ອງພອຍໄວ້. ຖ້າມີແນວໃດກະຖ້າເບິ່ງວ່າບ່າວຕຽງມາຂໍນ້ອງພອຍນີ້ ຄ່າດອງເພິ່ນຊິເທົ່າໃດ. ຖ້າຕິດຕາມເບິ່ງເດີພີ່ນ້ອງເອີຍ. ເລື່ອງນີ້ຊິເປັນເລື່ອງຈິງ ຫຼື ຄອນເທັນ ລໍຕິດຕາມເບິ່ງນຳກັນເນາະ. ຈັບໃສ່ປາກມາເລີຍນ້ອງພອຍ ມັນຊິກິນນຳນ້ອງບໍ່? ມັນບໍ່ກິນເດ້ເນາະ ມັນຕ້ອງໃສ່ນ້ຳບໍ່? ເຟືອງໂຕນີ້ນີ້ມັນເປັນເຟືອງຈາກທົ່ງນາແມ່ນບໍ່? ຈາກນາແທ້ເນາະ. ຊ່ວງນີ້ຄືມາລ່າມມັນໄວ້ເນາະ ຄືບໍ່ປ່ອຍມັນ? ເພາະວ່າມັນໄປ. ອໍ ມັນຢາກອ້າວ ໂອ້ຍ ງົວຄ້ຽວກໍດີກໍ ເນາະ ອ້າຍ ປ່ອຍມັນໂລດນະ ໃຫ້ມັນຄ້ຽວໂລດນະ. ໄປໄກ ນ້ຳບໍ່ເຫັນເນາະ. ທີ່ຈິງຄືຊຸມື້ນີ້ກໍຢ້ານຫັ້ນແຫຼະພີ່ນ້ອງ ເພາະວ່າລົດລາງໃຫຍ່ຫຼາຍ ຖ້າມັນອອກຕາມທາງຕາມຫຍັງນີ້ອັນຕະລາຍສຸດລະ. ກະຊ່ວງນີ້ມັນກໍຍັງພໍມີເຟືອງເນາະ ມີເຟືອງກໍເອົາເຟືອງມາໃຫ້ມັນກິນ. ກະສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ຈື່ບໍ່? ໜາວແລ້ວ ປານໃດຊິມາຂໍ. ຍິ້ມ ເຂີນ. ໂອ້ຍ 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 ເຮັດແນວໃດບໍ່ສຸກແທ້ເຮົາ? ມີໝາກແລ້ວບໍ່? ມີໝາກມີພູແລ້ວບໍ່? ມື້ນີ້ເຮົາຊິມາທາບທາມໄວ້ ດຽວເດືອນ 4 ເຮົາຊິມາຂໍ. ຫຼືວ່າມາຖາມຄ່າດອງເລີຍ? ທາບທາມໄວ້ມື້ນີ້ລະແມ່ນເດືອນ 4 ແລ້ວແມ່ນແຫ່ມາເລີຍນະ ລົດໄຟຊິມາຄັນໃດບໍ່ຮູ້ ຕຳຫະເລີຍ. ເຮົາຊົນຫະໄປເລີຍນະ ບໍ່ຕ້ອງໄປສົນວຸ່ນວາຍອີ່ຫຍັງ. ອັນຄືຮີດຄືຄອງຢູ່ບ້ານເຮົານີ້ ສົມມຸດເນາະ ສົມມຸດແຕ່ງງານນີ້ເປັນແນວໃດ? ມີແມ່ນຫຍັງສົມມຸດ? ມັນກະອີງຕາມບາງເຮືອນ ບາງເຮືອນກະ ແບບຕາມ ແບບທົ່ວໄປ ທຳມະດາທົ່ວໄປ ມີງົວ ມີຄວາຍບໍ່? ມີຄຳ ມີເງິນ ມີ ແນວໃດ? ມັນກະມີຫັ້ນແຫຼະ ເລື່ອງຄຳ ຕາມທີ່ວ່າອັນ ຖາມວ່າຜູ້ບ່າວເຮົາມີບໍ່? ຜູ້ບ່າວນີ້ບໍ່ມີຄຳຈັກໜ້ອຍເລີຍຜູ້ບ່າວ. ຖາມວ່າຜູ້ບ່າວເຮົາມີບໍ່? ມີເງິນກະມີ ກິນງົວ ເທົ່ານັ້ນ ບໍ່ມີໃຜດອກຕິດຄວາຍ. ມີງົວເນາະ ເພາະວ່າ ແຕ່ກ່ອນຍັງວ່າຄວາຍຫຼາຍເນາະ ແຕ່ດຽວນີ້ ຈັກຄວາຍມາແຕ່ໃສ. ມີງົວເນາະ ມີເງືອ ມີເປັນຮີດເປັນຄອງຫັ້ນແຫຼະເນາະ. ຢູ່ພີ້ເພິ່ນເນັ້ນເບຍບໍ່ສຸກ? ເບຍຕ້ອງຫຼາຍບໍ່? ແມ່ນ. ເບຍລະ 50 ລັງ. 50 ລັງ ຂຶ້ນໄປ ບໍ່ຫຼຸດ 50 ລັງແນ່ນອນບໍ່? 70 ລັງ. ໂດຍສະເພາະແມ່ນນ້ອງພອຍ ຖ້າໄດ້ເປັນເຈົ້າສາວນີ້ 10 ລັງແມ່ນຢູ່ເຈົ້າສາວແລ້ວແຫຼະ. ເຈົ້າສາວກິນຜູ້ດຽວ. ອັນນີ້ຍັງບໍ່ທັນໄດ້ນັບໝູ່ເຈົ້າສາວໃດ໋ ໝູ່ເຈົ້າສາວມາຫ້າຄົນກໍ 50 ລັງໂລດແລ້ວ. ສະເພາະໝູ່ເຈົ້າສາວ. ແມ່ນ ກິນສາມມື້ນະ ສາມມື້ສອງຄືນ. ມື້ທຳອິດມື້ອຸ່ນດອງ ມື້ທີສອງມື້ກິນແທ້ ມື້ທີສາມມ້າງຫົວງົວ. ສາມມື້ເຕັມໆບໍ່? ຍັງມີສ່ອງຖ້ວຍສ່ອງບ່ວງອີກ ອັນນັ້ນປີກປາຍ ບໍ່ນັບວ່າກິນ. 100 ລັງນີ້ຕ້ອງຂຶ້ນໄປ. ເບຍ 100 ລັງ. ຄືນອນຊາຍກໍກິນ ຮອດບໍ່ມື້ກີ້ນີ້? ຮອດເລີຍ. ບັກກຸຫຼາເປັນຮອດແລ້ວ. ມັນກໍຂຶ້ນກັບເງື່ອນໄຂເນາະວ່າເຮົາມີສ່ຳໃດ ເຮົາກໍກິນສ່ຳເຮົາມີ ບໍ່ມີກໍຕິດໜີ້ເອົາ. ມັນກໍກິນຕາມ ບໍ່ມີເຮົາກໍຕິດໜີ້ເອົາ. ເອົາ ນີ້ຄືຮີດຄືຄອງຢູ່ແຖວນີ້ລະພີ່ນ້ອງ ກະປະມານ ພໍ່ເຖົ້າໄປໃສ? ນ້ອງພອຍກໍມັກກິນຢູ່ຫວາເຂົ້າຈີ່ນະ? ມັກ. ສ່ວນຫຼາຍກິນຫຼາຫວາ? ໄດ້ກິນດຸຢູ່ບໍ່ເຂົ້າຈີ່ແບບຊີ້? ເຂົ້າຈີ່ຝຣັ່ງເຄີຍກິນຢູ່ບໍ່? ບໍ່ຄ່ອຍໄດ້ກິນແລ້ວເນາະ. ປີກາຍນີ້ໄດ້ກິນຈັກຄັ້ງ? ເຂົ້າຈີ່ໃຫຍ່. ຖາມນ້ອງພອຍ ມັນສ່ວນຫຼາຍມັນ ບ້ານເຮົາກໍຍັງບໍ່ມີ. ແມ່ນ ຢູ່ວຽງ ມັນມີແຕ່ຢູ່ວຽງຈັນ. ແຕ່ບ້ານເຮົາສ່ວນຫຼາຍກ້ອນນ້ອຍໆ. ມີແຕ່ກ້ອນນ້ອຍ. ເຂົ້າຈີ່ອັນນີ້ເປັນເຂົ້າຈີ່ຝຣັ່ງ ເຂົ້າຈີ່ໃຫຍ່. ແລ້ວຝຣັ່ງນະ. ເຂົ້າຈີ່ຝຣັ່ງ ຝຣັ່ງແລ້ວມັນໃຫຍ່ ເຂົ້າໃຈບໍ່? ຄືສາວພອຍກັບສູງໆ. ຄົນດາລາ. ໄປ ບໍ່ສຸກ ເຮັດຮີດຊົນເຜົ່າມົ້ງນະ ໄປ ລັກເອົາເມືອເລີຍ. ລັກເອົາເມືອເຂົ້າຜີທາງເຮົາແລ້ວກໍແລ້ວແຫຼະ ມາບໍ່ໄດ້ລະ. ແບກມາເລີຍ. ແບກແພ້ລາວຢູ່ບໍ່? ຖາມວ່າແບກລາວແພ້ຢູ່ບໍ່? ຈັ່ງວ່າ. ດົນແລ້ວບໍ່ໄດ້ຫຍອກມາຫຍອກ ມື້ນີ້ກໍຫຍອກແທ້ຫຍອກວ່າ ຫຍອກເອົາຈົນແບບໄປບໍ່ເປັນພຸ້ນແລ້ວ. ຮູ້ສຶກມາກໍຫຍອກຕະຫຼອດເນາະ. ຫຍອກ ບໍ່ໄດ້ຫຍອກດົນແລ້ວ ກໍຄິດຮອດ. ທີ່ຈິງກໍຢາກມາຊວນລາວໄປຂຸດກະປູຢູ່ແມ່ນບໍ່? ຍັງມີບ່ອນຫາຢູ່ບໍ່ ຂອງກິນຊຸມື້ນີ້ນະ? ຍັງມີຢູ່ເນາະ. ອັນບ່ອນທີ່ວ່າແຕ່ເຮົາຕົກນ້ຳຊຸດກ່ອນນັ້ນ ນ້ຳມັນແຫ້ງລະ ແຫ້ງເບິດລະ. ຍາມຝົນ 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 ແມ່ນ. ແຕ່ຝົນນີ້ຄືຊິມາຊວນເພິ່ນໄປຖ່າຍຄລິບບໍ່ໄດ້ລະ. ຍັງໄດ້ຢູ່ບໍ່ເນາະ? ກະຢ່າມັນເນາະ ງາມ ນ້ອງງາມຕະຫຼອດການຫັ້ນນະ. ໄປເຕັ້ນຕິກຕັອກຫຼາຍປະ? ເຕັ້ນ ບໍ່ມີເບຍເຕັ້ນບໍ່ເປັນ. ອໍ ຕ້ອງມີເບຍເຂົ້າຕັ້ງນີ້ ຕ້ອງເບິດລະດັບສອງລັງນະ ສອງລັງໄດ້ ສອງລັງ. ກໍມີຄົນເຂົ້າມາຫານ້ອງດຸຢູ່ບໍ່? ບໍ່ຄ່ອຍໄດ້ມີ. ບໍ່ຄ່ອຍໄດ້ມີເນາະ. ກໍສະຫງົບລົງ ສະຫງົບຂຶ້ນ. ກໍໄດ້ຢູ່ໃນໂລກສ່ວນໂຕເຮົາຫຼາຍຂຶ້ນ ກໍດີແລ້ວ ໂອເຄ ກໍດີແລ້ວເນາະ. ຄິດວ່າມີຜູ້ບ່າວໄທມາຢາມ. ບໍ່ຄ່ອຍໄດ້. ໂອ້ ເສຍດາຍ ເສຍດາຍລົດໄຖແຖວນີ້ບໍ່ນັ້ນນະ ຊິໃຫ້ນ້ອງພອຍຂັບລົດໄຖພາໄປຊື້ນ້ຳດື່ມ. ນ້ອງພອຍຊື້ລົດໄຖໃໝ່ຫວາ? ອ້າຍເພິ່ນເດ້. ປ້າ ລືມສັງເກດໄດ໋ພີ່ນ້ອງ ເບິ່ງກອງຟືນເພິ່ນ. ໂອ້ ຟືນຫຼາຍ. ກຽມເຮັດດອກ ຟືນເພິ່ນເຍອະແຍະເລີຍ. ກຽມເຮັດດອກ. ລືມລະ. ຈັ່ງໃດວະ? ຄິດກ່ອນ. ຈື່ບໍ່? ບໍ່ຈື່ ເວົ້າໃໝ່ດູ ເວົ້າໃໝ່ດູ. ອັນນີ້ສະແດງວ່າອ້າຍບັງຄັບເວົ້າແມ່ນບໍ່ນີ້? ໂອ້ຍ ໄດ້ບັງຄັບນ້ອງພອຍແລ້ວບັດນີ້. ວ່າຈັ່ງຊີ້ ຕຽງຄຳກໍຢ່າໄປດົນຫຼາຍ ໝັ່ນທ່ຽວມາຫາຊາວບ້ານນາດີແດ່ ຄິດຮອດ ວ່າຊີ້. ອ້າຍຕຽງຄຳກໍຢ່າໄປດຸຫຼາຍ ຢ່າໄປດົນຫຼາຍ. ອີຫຍັງວະ? ສອງເທື່ອແລ້ວເດີ. ອ້າຍຕຽງຄຳກໍຢ່າໄປດົນຫຼາຍ ແມ່ນບໍ່? ຝຶກກ່ອນ ຝຶກກ່ອນ ຝຶກກ່ອນ. ໂອ້ຍ ດຽວພີ່ນ້ອງ ບ່າວຕຽງ ສະແດງວ່າບ່າວຕຽງບັງຄັບອັນນ້ອງໆຢູ່ທາງນີ້ເວົ້າເດີ. ຄິດໄດ້ແລ້ວບໍ່? ອ້າຍຕຽງກະ ຢ່າຟ້າວ ຝຶກກ່ອນ ຢ່າຟ້າວ. ເອົາເລີຍ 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 ເອົາເລີຍ. ເອີຍ ອ້າວ ແມ່ນຫຍັງນະ ສະໃພ້? ໂອ້ ແມ່ນຫຍັງນະ ສະໃພ້? ໂອ້ ອັນນີ້ແມ່ນໃຜລະ? ເຈົ້າ ບໍ່ແມ່ນເຈົ້າບ່າວເງິນໂດລາເດ້. ແມ່ນບໍ່? ອ້າຍຕຽງກໍຢ່າໄປດົນຫຼາຍ. ທ່ຽວ ພວກນ້ອງຄິດຮອດກໍໄດ້. ໂດຍ. ດຽວນະ ພ້ອມບໍ່? ໂດຍ. ອ້າຍຕຽງກໍຢ່າໄປດົນຫຼາຍ ພວກນ້ອງຄິດຮອດ ເພາະວ່າດົນແລ້ວບໍ່ໄດ້ມາຢາມ. ໂອ້ ຂອບໃຈເດີທີ່ຄິດຮອດກັນ. ດຽວຊິທ່ຽວມາດຸໆເດີ ຢ່າຟ້າວເອົາຜົວປະເດີ ດຽວອ້າຍຊິທ່ຽວມາເດີ. ເອົາໄປກ່ອນເດີນ້ອງພອຍເດີ ໄວ້ໂອກາດໜ້າອ້າຍຕຽງຊິມາຢາມໃໝ່ ກະຊິພະຍາຍາມທ່ຽວມາດຸໆເນາະ ເພາະວ່າຊ່ວງນີ້ວຽກອ້າຍມັນຫຼາຍ ມັນຫຼາຍ ນ້ອງໆກໍຄືຊິເຫັນຫັ້ນແຫຼະເນາະ ວຽກງານຂອງອ້າຍມັນເປັນຈັ່ງໃດ. ກະຢາກມາຫັ້ນແຫຼະ ຢາກມາຫຼິ້ນມາຫົວນຳກັນຄືເກົ່າ ແຕ່ວ່າພາລະໜ້າທີ່ຂອງເຮົາມັນກະຫຼາຍຂຶ້ນ ກະເລີຍຕ້ອງໄດ້ໃຊ້ເວລາເຮັດວຽກຊ່ວຍເຫຼືອສັງຄົມແດ່. ນ້ອງໆກະໃຫ້ຢູ່ດີມີແຮງ ປີໃໝ່ອ້າຍຂໍອວຍພອນໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ໃຫຍ່ໃຫ້ສູງກວ່ານີ້ເດີ. ພໍແລ້ວຄວາມສູງ. ໄປ ບາຍບາຍ ບາຍບາຍ. ອັນນັ້ນແມ່ນເອື້ອຍໃຜລະ ນ້ອງພອຍ? ແຕ່ງງານຕອນໃດ? ໂອ້ຍ ຄ່າດອງ 50 ລ້ານຕອນນັ້ນນີ້ ເຮົາມາເຮັດແລ້ວ. ແມ່ນຫວາ? ເຮົາມາດອງຕອນນັ້ນລະ. ເຈົ້າບໍ່ໄດ້ມາ ຂ້ອຍມາ. ຂ້ອຍມາ. ເອົາ ໂອເຄ ບາຍບາຍໃຫ້ແດ່. ສະແດງວ່າໃຜມາຢູ່ນຳ ແຕ່ວ່າ ເບິ່ງດູພີ່ນ້ອງ. ໂອ້ຍ ແມ່ກໍຢູ່ຫັ້ນເດ້ຊັ້ນນະ. ເບິ່ງງົວເພິ່ນ. ໂອ້ ຄັກໆ ຄັກແຮງ. ດົນໆ ຈັ່ງໄດ້ມາຢ້ຽມຢາມຖາມຂ່າວພີ່ນ້ອງຊາວບ້ານນາດີເທື່ອໜຶ່ງ ກະ ນີ້ພີ່ນ້ອງ ຈົນເກືອບລືມທາງມາລະ. ນີ້ງົວເພິ່ນລ້ຽງໄວ້. ປ້າເອີຍ ຊິຂີ່ໄປແນວນີ້ເລີຍບໍ່ເຮີ້ຍ? ຮະ ໂອ້ ໝໍນັ້ນກະແປງນຳອີກພຸ້ນນະ ຂ້ອຍຕີທັບຕີນໄດ໋. ໄດ້ໄປບໍ່ກິນຂະໜົມມື້ກີ້ນີ້ຫາ? ຮະ ແມ່ນໃຜໄປ? ເຈົ້າໄດ້ໄປບໍ່? ນັ້ນ ນັ້ນແຫຼະ ບໍ່ຕິດຕາມຂ່າວ. ອ້າຍຕຽງມາລະ ແລ່ນໄປຫາໂລດ ບາດນີ້ຮ້ານຂະໜົມຢູ່ໃສ? ເອົາ ພີ່ນ້ອງ ດຽວເຮົາອອກໄປຈາກນີ້ກ່ອນ ເພາະວ່າບ່າວຕຽງກະດົນແລ້ວທີ່ບໍ່ໄດ້ມາຫາພີ່ນ້ອງບ້ານນາດີເນາະ ຢູ່ຈຸດນີ້ກະຖືວ່າດົນໆເທື່ອເນາະ ໃນການມາຢ້ຽມຢາມຖາມຂ່າວພີ່ນ້ອງບ້ານນາດີ. ກະດີໃຈຫັ້ນລະພີ່ນ້ອງທີ່ໄດ້ມາອີກ ກະຊິພະຍາຍາມທ່ຽວມາໃຫ້ມັນດຸມັນຖີ່ກວ່າເກົ່າເນາະ. ບັນຍາກາດຍັງດີຄືເກົ່າເລີຍພີ່ນ້ອງ ບັນຍາກາດ.